ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ ໄປພ້ອມກັບການສ້າງຜົນງານຂະບວນການ ຄຳນັບຮັບຕ້ອນວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນ ແລະ ກວ້າງຂວາງ ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ສູນກາງສະຫະພັນແມ່ຍິງລາວ ຈັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ຫຼຽນກາລະນຶກ 50 ປີ ວັນສະຖາປະນາ ສປປ ລາວ. ທ່ານຮອງປະທານສູນກາງສະຫະພັນແມ່ຍິງລາວ ເຂົ້າຮ່ວມພິທີເປີດບັ້ນໂຄສະນາ 16 ວັນແຫ່ງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ແລະ ພິທີມອບລາງວັນຜູ້ປະກອບການແມ່ຍິງດີເດັ່ນອາຊຽນ ປະຈຳປີ 2025. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ວັນທີ 2 ທັນວາ 1975 ຫາ 2 ທັນວາ 2025 ໄດ້ຈັດຂຶ້ນໃນຕອນເຊົ້າວັນທີ 2 ທັນວາ 2025 ທີ່ສະໜາມຫຼວງ ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ, ມີບັນດາການນຳພັກ, ລັດ, ພະນັກງານປະຕິວັດອາວຸໂສ, ວິລະຊົນແຫ່ງຊາດ, ນັກຮົບແຂ່ງຂັນ, ຕົວແທນຂອງນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕົວແທນນັກຮົບເກົ່າປະຕິວັດ, ຜູ້ຊົງຄຸນນະວຸດທິ, ຕົວແທນບັນດາເຜົ່າ, ຕົວແທນຄົນເຊື້ອຊາດລາວຢູ່ຕ່າງປະເທດ ແລະ ມວນຊົນຊາວນະຄອນຫຼວງ ກໍຄືປະຊາຊົນລາວບັນດາເຜົ່າ. ນອກນີ້ກໍມີຄະນະຜູ້ແທນຂັ້ນສູງຈາກບັນດາປະເທດເພື່ອນມິດ, ບັນດາແຂກຖືກເຊີນຈາກບັນດາເອກອັກຄະລັດຖະທູດ, ທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ ເຂົ້າຮ່ວມ. ໃນພິທີ ສະຫາຍ ທອງລຸນ ສີສຸລິດ ໄດ້ກ່າວສຸນທອນພົດ ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ໂດຍມີເນື້ອໃນບາງຕອນສຳຄັນວ່າ, ກ່ອນໜ້ານີ້ 50 ປີ, ສະຖານທີ່ແຫ່ງນີ້ໄດ້ເປັນບ່ອນເຕົ້າໂຮມກ້ອນກຳລັງອັນມະຫຶມາຂອງນັກປະຕິວັດ ແລະ ປະຊາຊົນລາວຜູ້ຮັກຊາດ ເພື່ອຍຶດອຳນາດການປົກຄອງຢູ່ນະຄອນຫຼວງວຽງຈັນ, ອັນນຳໄປສູ່ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ເພື່ອປະກາດລົບລ້າງລະບອບລ່າເມືອງຂຶ້ນ ແລະ ສັກດິນາຂຸນເສິກຢ່າງສິ້ນເຊີງ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຈາກເຫດການປະຫວັດສາດອັນຍິ່ງໃຫຍ່ຄັ້ງນີ້ ໄດ້ເຮັດໃຫ້ຊະຕາກຳຂອງຊາດ ແລະ ສັງຄົມປະເທດເຮົາປ່ຽນໄປຢ່າງເລິກເຊິ່ງ ແລະ ໄດ້ໄຂສັງກາດໃໝ່ແຫ່ງການກໍ່ສ້າງປິຕຸພູມທີ່ແສນຮັກ ແລະ ຫວງແຫນຂອງພວກເຮົາ ໃຫ້ກ້າວເດີນໄປຢ່າງວ່ອງໄວ ແລະ ເຂັ້ມແຂງ ຕາມເສັ້ນທາງເອກະລາດ, ເປັນເຈົ້າຕົນເອງ, ເອກະພາບ ແລະ ວັດທະນະຖາວອນ ເພື່ອຮັບປະກັນໃຫ້ປະຊາຊົນລາວບັນດາເຜົ່າໄດ້ດຳລົງຊີວິດຢູ່ຢ່າງອີ່ມໜຳສຳລານ, ມີອິດສະຫຼະພາບ ແລະ ມີຄວາມຜາສຸກຕະຫຼອດກາລະນານ. ຫຼັງຈາກນັ້ນໄດ້ມີການສວນສະໜາມ ເຊິ່ງປະກອບມີສາມຂະບວນໃຫຍ່ຄື ຂະບວນທີໜຶ່ງ ປະກອບມີຫ້າກ້ອນກຳລັງ, ປະກອບມີຈຸທຸງຊາດ, ທຸງພັກ, ກ້ອນທຸງຊາດ, ທຸງພັກປະຊາຊົນປະຕິວັດລາວ, ເຄື່ອງໝາຍຊາດ, ກ້ອນກຳລັງຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ກ້ອນກຳລັງອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ, ຂະບວນລົດພະນັກງານປະຕິວັດອາວຸໂສ. ຂະບວນທີສອງ ແມ່ນກ້ອນສວນສະໜາມຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຊິ່ງປະກອບມີ 23 ກ້ອນກຳລັງ. ຂະບວນທີສາມ ແມ່ນກ້ອນມະຫາຊົນ, ພົນລະເຮືອນ ແລະ ບັນດາກະຊວງ, ອົງການ, ຂະແໜງການຕ່າງໆ, ເຊິ່ງປະກອບມີ 20 ກ້ອນກຳລັງ. ນອກນີ້ຍັງໄດ້ມີການສະແດງຂອງຝູງບິນ Mi-17 ຈຳນວນສີ່ລຳ, ປະກອບທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ ແລະ ຍັງໄດ້ຮັບຊົມການສະແດງຂອງຍົນບິນສູ້ຮົບ Yak-130 ສະແດງບິນສາມຮອບຕື່ມອີກ. ວັນທີ 1 ທັນວາ 2025 ສູນກາງສະຫະພັນແມ່ຍິງລາວ ຈັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ຫຼຽນກາລະນຶກ 50 ປີ ວັນສະຖາປະນາ ສປປ ລາວ ໃຫ້ພະນັກງານການນຳ, ອະດີດການນຳ, ພະນັກງານອາວຸໂສບຳນານ, ແລະ ພະນັກງານລັດຖະກອນສູນກາງສະຫະພັນແມ່ຍິງລາວ. ໃຫ້ກຽດເຂົ້າຮ່ວມ ແລະ ເປັນປະທານໂດຍ ທ່ານນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຮອງປະທານ, ພະນັກງານອາວຸໂສບຳນານ, ຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ນັກທຸລະກິດຍິງ ພ້ອມດ້ວຍພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນພິທີ, ທ່ານນາງ ທຳມາ ເພັດວິໄຊ ຮອງເລຂາຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 1024/ຄລສພ ລົງວັນທີ 10 ພະຈິກ 2025 ຜ່ານໃບມອບສິດຂອງນາຍົກລັດຖະມົນຕີ ສະບັບເລກທີ 254/ນຍ ລົງວັນທີ 20 ພະຈິກ 2025 ຜ່ານລັດຖະດຳລັດວ່າດ້ວຍການປະດັບຫຼຽນການລະນຶກ 50 ປີ ວັນສະຖາປະນາ ສປປ ລາວ ຂອງປະທານປະເທດແຫ່ງ ສປປ ລາວ ສະບັບເລກທີ 297/ປປທ ລົງວັນທີ 20 ພະຈິກ 2025 ເຊິ່ງໄດ້ຕົກລົງເຫັນດີມອບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວຊຸດທີ 2 ໃຫ້ພະນັກງານອາວຸໂສບຳນານຈຳນວນ 10 ທ່ານ, ຍິງເກົ້າທ່ານ ແລະ ມອບຫຼຽນການລະນຶກ 50 ປີ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຈຳນວນ 128 ທ່ານ, ຍິງ 109 ທ່ານ, ຊາຍ 19 ທ່ານ. ໃນນີ້ພະນັກງານລັດຖະກອນປະຈຳການຈຳນວນ 64 ທ່ານ, ຍິງ 61 ທ່ານ, ຊາຍສາມທ່ານ. ພະນັກງານລັດຖະກອນບຳນານຈຳນວນ 63 ທ່ານ, ຍິງ 48 ທ່ານ, ຊາຍ 15 ທ່ານ ແລະ ນັກທຸລະກິດຜູ້ປະກອບການຈຳນວນໜຶ່ງທ່ານເປັນຍິງ. ພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນການຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດວິລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975. ວັນທີ 25 ພະຈິກ 2025 ສູນກາງສະຫະພັນແມ່ຍິງລາວ, ຄະນະກຳມະການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບັນດາອົງການຈັດຕັ້ງສາກົນ, ໂດຍສະເພາະອົງການສະຫະປະຊາຊາດ, ອົງການສະຫະປະຊາຊາດກອງທຶນສຳລັບປະຊາກອນ ແລະ ຫ້ອງການຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ ໄດ້ຮ່ວມກັນຈັດພິທີເປີດບ້ານໂຄສະນາ 16 ວັນ ແຫ່ງການເຄື່ອນໄຫວເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ພາຍໃຕ້ຄຳຂວັນແຫ່ງຊາດ ຮ່ວມແຮງຮ່ວມໃຈກັນ ເພື່ອຍຸຕິການໃຊ້ຄວາມຮຸນແຮງທາງດ້ານດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ, ໂດຍການເຂົ້າຮ່ວມຂອງທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ສັນຕິສຸກ ສິມມາລະວົງ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ບັງໂຮເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ ພ້ອມດ້ວຍແຂກຖືກເຊີນຈາກບັນດາກະຊວງ, ອົງການ, ອົງການຈັດຕັ້ງສາກົນ ແລະ ບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີດັ່ງກ່າວ, ຜູ້ເຂົ້າຮ່ວມໄດ້ພ້ອມກັນໄຕ້ທຽນ ເພື່ອຮຽກຮ້ອງໃຫ້ການສ້າງໂລກອອນລາຍໃຫ້ເປັນພື້ນທີ່ປອດໄພສຳລັບແມ່ຍິງ ແລະ ເດັກຍິງທຸກຄົນ. ຫົວຂໍ້ຂອງຂະບວນການ 16 ວັນໃນປີນີ້ ໄດ້ເນັ້ນໃຫ້ເຖິງຄວາມຈຳເປັນອັນຮີບດ່ວນໃນການແກ້ໄຂຄວາມຮຸນແຮງບົນພື້ນຖານທາງເພດ ທີ່ເກີດຂຶ້ນໂດຍການນຳໃຊ້ເຕັກໂນໂລຊີ, ເຊິ່ງເປັນໜຶ່ງໃນຮູບແບບຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງໃນທຸກກຸ່ມອາຍຸທີ່ກຳລັງເພີ່ມຂຶ້ນ, ລວມເຖິງການຄຸກຄາມທາງອອນລາຍ, ການລັກຕິດຕາມການເຄື່ອນໄຫວທາງອອນລາຍ, ການຂົ່ມຂູ່ທາງອອນລາຍ ແລະ ການລ່ວງລະເມີດທາງອອນລາຍ, ການເຜີຍແຜ່ຮູບພາບສ່ວນຕົວໂດຍບໍ່ໄດ້ຮັບການຍິນຍອມ, ການສ້າງຂ່າວປອມ ແລະ ການສ້າງສື່ເພື່ອຫຼອກລວງ, ການເປີດເຜີຍຂໍ້ມູນສ່ວນຕົວ ແລະ ການສອດແນມທາງດິຈິຕອນ. ນອກຈາກນີ້, ໃນພິທີຍັງມີຫຼາຍກິດຈະກຳເປັນຕົ້ນ ການສະແດງລະຄອນຂອງຊາວໜຸ່ມ ທີ່ສະແດງໃຫ້ເຫັນຜົນກະທົບທາງດ້ານຈິດໃຈຂອງການຖືກຂົ່ມເຫງທາງອອນລາຍ, ການສະແດງແຟຊັນທີ່ສະແດງໃຫ້ເຫັນເຖິງຄວາມເຂັ້ມແຂງ ແລະ ຄວາມປອດໄພທາງດິຈິຕອນ, ລາຍການພອດແຄສກັບນັກເຄື່ອນໄຫວໜຸ່ມ ແລະ ຜູ້ທີ່ມີອິດທິພົນທາງສື່ສັງຄົມອອນລາຍ, ເຊິ່ງເປັນບ່ອນສຳລັບຜູ້ເຂົ້າຮ່ວມງານທີ່ຕ້ອງໄດ້ແບ່ງປັນປະສົບການ ແລະ ໂອ້ລົມເພື່ອພັດທະນາການເຮັດວຽກຮ່ວມກັນ. ຕອນຄ່ຳວັນທີ 21 ພະຈິກ 2025 ໄດ້ມີພິທີມອບລາງວັນເຄືອຂ່າຍຜູ້ປະກອບການແມ່ຍິງດີເດັ່ນອາຊຽນ ປະຈຳປີ 2025 ທີ່ນະຄອນຫຼວງພະນົມເປັນ, ລາຊະອານາຈັກກຳປູເຈຍ. ຈັດໂດຍເຄືອຂ່າຍຜູ້ປະກອບການແມ່ຍິງອາຊຽນ ຫຼື ລາຊະອານາຈັກກຳປູເຈຍ ໃນນາມເປັນປະທານອີເວັນ, ໂດຍໃຫ້ກຽດເຂົ້າຮ່ວມງານຂອງທ່ານສະມາຊິກສະພາທີ່ປຶກສາສູງສຸດແຫ່ງເຈົ້າຊີວິດ, ທີ່ປຶກສາອາວຸໂສຂອງເຈົ້າຊີວິດ, ທັງເປັນສະມາຊິກສະພາແຫ່ງລາຊະອານາຈັກກຳປູເຈຍ, ທ່ານລັດຖະມົນຕີກະຊວງແມ່ຍິງ, ທ່ານລັດຖະມົນຕີກະຊວງການຄ້າ ລາຊະອານາຈັກກຳປູເຈຍ, ທ່ານ ບົວແກ້ວ ພູມຸງໄຊ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປປ ລາວ ໄດ້ຕາງໜ້າລັດຖະບານແຫ່ງ ສປປ ລາວ, ມີຜູ້ປະສານງານຂອງອີເວັນ ບັນດາປະເທດສະມາຊິກອາຊຽນ, ມີທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານອີເວັນລາວ, ທ່ານນາງ ບຸບຜາມະນີ ຈຸລະມະນີ ຄະນະບໍລິຫານສະມາຄົມນັກທຸລະກິດແມ່ຍິງ, ຮອງປະທານອີເວັນລາວ, ພ້ອມດ້ວຍຄະນະຜູ້ແທນຈາກ ສປປ ລາວ ເຂົ້າຮ່ວມທັງໝົດ 25 ທ່ານ. ໃນພິທີ ມີຜູ້ໄດ້ຮັບລາງວັນໃນຄັ້ງນີ້ ຈາກບັນດາປະເທດສະມາຊິກອາຊຽນທັງໝົດ 93 ທ່ານ, ດັ່ງນີ້: ມີລາຊະອານາຈັກກຳປູເຈຍ 16 ທ່ານ, ອິນໂດເນເຊຍ 19 ທ່ານ, ມາເລເຊຍ ຫ້າທ່ານ, ມຽນມາ 15 ທ່ານ, ຟີລິບປິນ 14 ທ່ານ, ສິງກະໂປ ເກົ້າທ່ານ, ຕິມໍເລສເຕ ສອງທ່ານ, ຫວຽດນາມ ໜຶ່ງທ່ານ ແລະ ມີຜູ້ໄດ້ຮັບລາງວັນຈາກ ສປປ ລາວ ໃນທົ່ວປະເທດຈຳນວນ 11 ທ່ານ. ການມອບລາງວັນ ເພື່ອສະຫຼຸບໃຫ້ເຫັນເຖິງຜົນສຳເລັດຂອງຜູ້ປະກອບການແມ່ຍິງອາຊຽນ, ພາລະບົດບາດ ແລະ ຄວາມສຳຄັນໃນການນຳພາຂອງແມ່ຍິງໃນການຂັບເຄື່ອນທຸລະກິດແບບຍືນຍົງ, ການຮ່ວມມືຢູ່ໃນພາກພື້ນ ແລະ ທີ່ມີຜົນຕໍ່ສັງຄົມ. ພາຍຫຼັງສຳເລັດການມອບລາງວັນ, ໄດ້ມີການສ້າງບັນຍາກາດເບີກບານມ່ວນຊື່ນ ເພື່ອສະແດງຄວາມຍິນດີຕໍ່ຜົນສຳເລັດຂອງຜູ້ປະກອບການແມ່ຍິງອາຊຽນທີ່ໄດ້ຮັບລາງວັນດັ່ງກ່າວນີ້. ໂອກາດນີ້ໄດ້ມີພິທີມອບຮັບປະທານເຄືອຂ່າຍຜູ້ປະກອບການແມ່ຍິງອາຊຽນ ຈາກລາຊະອານາຈັກກຳປູເຈຍ ມອບໃຫ້ ສປປ ລາວ ເປັນປະທານຕໍ່ໄປໃນໄລຍະປີ 2026 ຫາ 2027 ເຊິ່ງຈະເລີ່ມຈັດຕັ້ງປະຕິບັດແຕ່ເດືອນມັງກອນປີ 2026 ເປັນຕົ້ນໄປ, ເຊິ່ງຂຶ້ນຮັບໜ້າທີ່ໂດຍ ທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດຍິງ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ການປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມຂອງຊາດ ເປັນໜ້າທີ່ຂອງທຸກຄົນທີ່ຈະຕ້ອງໄດ້ເອົາໃຈໃສ່ຈັດຕັ້ງປະຕິບັດຮ່ວມກັນ ເພື່ອເປັນການຊຸກຍູ້ເສດຖະກິດໃຫ້ເຂັ້ມແຂງຂຶ້ນ, ໂດຍເລີ່ມຈາກການສ້າງເສດຖະກິດຄອບຄົວໃຫ້ເຂັ້ມແຂງ, ໝັ້ນຄົງ, ກ້າວໄປສູ່ການຫຼຸດພົ້ນຈາກຄວາມທຸກຍາກ. ດັ່ງຄອບຄົວທ້າວວຽງ ແລະ ນາງນ້ອຍ ຢູ່ບ້ານຫ້ວຍຮຸ່ນ ເມືອງເລົ່າງາມ, ແມ່ນອີກຄອບຄົວໜຶ່ງທີ່ຍຶດຖືອາຊີບເຮັດສວນກາເຟຂາຍມາແຕ່ເຊັ່ນພໍ່ເຊັ່ນແມ່. ຊີວິດການເປັນຢູ່ໃນເມື່ອກ່ອນແມ່ນພົບຄວາມຫຍຸ້ງຍາກຫຼາຍ. ດັ່ງນັ້ນ, ຜົວເມຍຈຶ່ງໄດ້ປຶກສາຫາລືກັນ ເພື່ອຊອກຫາທາງເຮັດໃຫ້ຊີວິດການເປັນຢູ່ດີຂຶ້ນ. ນອກຈາກປູກກາເຟແລ້ວ, ຈະຕ້ອງໄດ້ຫາລາຍໄດ້ເພີ່ມເຂົ້າສູ່ຄອບຄົວ. ດັ່ງນັ້ນ, ປີ 2011 ຈຶ່ງຕັດສິນໃຈແຍກອອກຈາກຄອບຄົວຂອງພໍ່ແມ່ ມາຕັ້ງເຮືອນນ້ອຍຢູ່ສະເພາະຄອບຄົວຕົນເອງ, ພ້ອມທັງເປີດຮ້ານຂາຍກາເຟນ້ອຍໆ, ມີໂຕະພຽງແຕ່ສອງໜ່ວຍ ໄວ້ໃຫ້ລູກຄ້າທີ່ມານັ່ງກິນກາເຟ, ເພາະບໍ່ມີເງິນລົງທຶນຫຼາຍ, ອາໄສເງິນເກັບທ້ອນຈາກການຂາຍກາເຟຜ່ານມາ ແລ້ວມາເປີດຮ້ານ. ຕອນເປີດຮ້ານທຳອິດ ກໍຍັງບໍ່ມີລູກຄ້າຫຼາຍ, ບໍ່ມີໃຜຮູ້ຈັກ. ຈົນຕົກມາປີ 2014 ຈຶ່ງເລີ່ມມີຄົນຮູ້ຈັກຫຼາຍ ແລະ ລູກຄ້າກໍຫຼາຍຂຶ້ນ. ນັບຕັ້ງແຕ່ 2014 ກໍເລີ່ມມີແຂກຂຶ້ນເລື້ອຍໆ ຈົນຮອດປັດຈຸບັນ ໜຶ່ງຮອດໂຄວິດ ມັນກໍມີບັນຫາຜົນກະທົບຫຼາຍ ຮຸນແຮງເຕີບຫັ້ນແຫຼະ 3 ປີພຸ້ນແຫຼະ ຈົນວ່າເຂົ້າຊິກິນອີ່ຫຍັງກໍບໍ່ມີແຫຼະ ຄືເຫັນນຳກັນແຫຼະ ແຕ່ວ່າມາຮອດ 2 ປີ ປີກາຍປີນີ້ ມັນກໍເລີ່ມມີຄືເກົ່າ ແຂກເລີ່ມຂຶ້ນມາຄືເກົ່າ. ຄັນຊິທຽບໃສ່ແຕ່ເກົ່າກັບປັດຈຸບັນ ມັນກະດີຫຼາຍເຕີບຫັ້ນແຫຼະ ຄັນທຽບໃສ່ຊີວິດຂອງຂ້າພະເຈົ້າ ຂອງຄອບຄົວຂອງຂ້າພະເຈົ້າ. ຮັບກະປີໜຶ່ງກະປະມານ 100 ນີ້ແຫຼະ ປະມານນີ້ແຫຼະ 100 ແລະ ເຫຼືອລາຍໃຊ້ລາຍຈ່າຍກະເຫຼືອປະມານ 60 ລ້ານນັ້ນແຫຼະເນາະ. ແຕ່ວ່າຄືທຽບໃສ່ຄອບຄົວຂອງຂ້າພະເຈົ້າ ສະເພາະຂອງຂ້າພະເຈົ້າໃນແຕ່ເກົ່າກັບປັດຈຸບັນກະດີຫັ້ນແຫຼະ ຖືວ່າພູມໃຈແຫຼະ ໄດ້ເຮັດມາຮອດນີ້ ແລະ ເຮັດຈັ່ງໃດໃຫ້ມັນຍືນຍົງ ແລະ ເຮົາຕ້ອງປັບປຸງ ຟື້ນຟູ ໂຕໃດທີ່ວ່າຂາດຕົກບົກຜ່ອງ ຫຼື ໂຕໃດທີ່ວ່າຂາດຄວາມເຊື່ອໝັ້ນຂອງແຂກ ແຂກຕິດໃຈແນວໃດ ເຮົາກໍຕ້ອງປັບປຸງ. ໜຶ່ງ ໂຮມສະເຕ, ອັນສອງມາຄຸນນະພາບຂອງກາເຟ ເພາະວ່າຮ້ານນີ້ກໍເປັນແບບວ່າບໍ່ແມ່ນຮ້ານແທ້ ກໍເປັນຂອງບູຮານວ່າຊັ້ນຊະ ເປັນຮ້ານບູຮານຂອງແຂກຕ່າງປະເທດ ແລະ ສ່ວນຫຼາຍດຶງດູດສົນໃຈ ໂດຍທີ່ວ່າເຮັດແບບທຳມະຊາດຫັ້ນນະ ຂອງຕອງກາເຟກໍແມ່ນຂອງທັນສະໄໝ ແບບບູຮານ ບູຮານຂອງຕ່າງປະເທດ ເຂົາມັກຈັ່ງຊີ້ເນາະ. ຖືວ່າເຮັດຈັ່ງໃດໃຫ້ມັນດີຂຶ້ນເລື້ອຍໆ ເຮົາຕ້ອງຄອດບໍລິການຂອງແຂກແໜ້ນໜັກ ຄວາມສະອາດແໜ້ນໜັກ ຄອດບໍລິການ ປາກເວົ້າລົມນຳແຂກ ເຮັດແນວໃດແຂກຕິດໃຈ ແຂກຢາກຮູ້ ສ່ວນຫຼາຍຢາກຮູ້ ມາພີ້ຢາກຮູ້ຊີວິດການເປັນຢູ່ຂອງຊາວບ້ານແນວໃດ ແມ່ນເປັນຊົນເຜົ່າຫຍັງ ແຕ່ດັ້ງເດີມຢູ່ໃສ ເຮົາກໍເລົ່າຄວາມເປັນມາຂອງປະຫວັດຂອງບ້ານ ເລົ່າຄວາມເປັນມາຂອງປະຫວັດ. ມາຮອດປັດຈຸບັນ ກໍມີລູກຄ້າຮູ້ຈັກຫຼາຍ ແລະ ແວະມາຕະຫຼອດ ເພາະນອກຈາກຂາຍກາເຟແລ້ວ ຍັງມີເຮືອນພັກໄວ້ໃຫ້ແຂກມາພັກຜ່ອນຕື່ມອີກ. ແຂກທີ່ເຂົ້າມາພັກ ສ່ວນຫຼາຍກໍແມ່ນຄົນຕ່າງປະເທດ ທີ່ມັກໃນລົດຊາດຂອງກາເຟແບບບູຮານ ແລະ ທີ່ພັກແບບຢູ່ກັບທຳມະຊາດ. ສຳລັບທິດທາງໃນຕໍ່ໜ້າ ເພື່ອໃຫ້ລູກຄ້າທີ່ເຂົ້າມາຮ້ານແລ້ວຕິດໃຈ, ເຂົ້າມາຮ້ານແລ້ວຕ້ອງຢາກກັບເຂົ້າມາອີກ, ແມ່ນທາງຮ້ານຈະໄດ້ປັບປຸງໄປຕະຫຼອດຕາມຄຳເຫັນທີ່ລູກຄ້າສົ່ງຂ່າວ, ໂດຍສະເພາະແມ່ນຄຸນນະພາບຂອງກາເຟ, ແມ່ນເຮົາຈະຮັກສາກາເຟແບບບູຮານ, ຊຶ່ງເປັນສິ່ງທີ່ແຂກຕ່າງປະເທດມັກຫຼາຍ. ເພາະສະນັ້ນຈຶ່ງວ່າຄອບຄົວນະກໍຕ້ອງເນັ້ນໃສ່ ເນັ້ນໜັກ ຄອດບໍລິການ ໄປໃສບໍ່ໄດ້ຫັ້ນນະ. ຄັນໄປບ່ອນອື່ນມັນກະໄປໄດ້ຢູ່ແຕ່ຍາກ, ຄັນເຮົາຂາດ 2-3 ມື້ມັນກະຫຍຸ້ງຍາກຫັ້ນແຫຼະ. ເພາະວ່າມັນເປັນຮ້ານທີ່ວ່າອອກຊື່ສະເພາະຂອງຄອບຄົວ, ຄືວ່າບາງຮ້ານກະມັນອອກຊື່ຮ້ານເດ້ ກາເຟ ຕົວຢ່າງວ່າຫຼັກ 40 ບໍ ກາເຟລາວງາມບໍ ຈິງໃຈກາເຟບໍ ຫຼືວ່າບາຈຽງກາເຟບໍ ມັນບໍ່ໄດ້ເຈາະຈົງໃສ່ເຈົ້າຂອງຮ້ານນະ. ອັນນີ້ເຈົ້າຂອງໂລດ ຄືຂ້າພະເຈົ້າກໍມິສເຕີວຽງຄອຟຟີ ແຂກເຂົາກໍເບິ່ງໃນກູເກີນອີ່ຫຍັງກໍອອກມາປັບໂລດຫັ້ນນະ. ເຂົາກໍເລີຍວ່າຕ້ອງມາ ຕ້ອງຮອດຈຸດນີ້ ຕ້ອງເຫັນເຈົ້າພາບ ຕ້ອງເຫັນເຈົ້າຂອງ. ເຮົາກະແບບແບ່ງແບບກະຕ່າງຄົນຕ່າງຮູ້ຈັກໜ້າທີ່ຂອງໃຜຂອງມັນ, ກະບໍ່ແມ່ນວ່າຄັນວ່າ ເຈົ້າເຮັດວຽກນີ້ ຂ້ອຍເຮັດວຽກນີ້. ຄືລູກສາວກະເຂົ້າເຮືອນຄົວ, ຄືແມ່ກະອອກນອກ ອະນາໄມຢູ່ນອກ ແລ້ວກະຮັບແຂກຢູ່ນອກ. ທາງຜູ້ໜຶ່ງກະໄປຕະຫຼາດ ບໍ່ຊື້ເຄື່ອງ, ທາງພໍ່ກະຂົ້ວກາເຟ. ເພາະວ່າເຮົາຕື່ນມາຕອນເຊົ້າ ເຮົາກະຮູ້ຈັກແລ້ວວ່າໜ້າທີ່ຂອງໃຜຂອງມັນ. ບໍ່ໄດ້ແມ່ນວ່າແມ່ເປັນຜູ້ແບ່ງ ແລະ ສູ່ຄົນສູ່ຮູ້ວ່າວຽກໃຜວຽກມັນ. ແຂກມາ ເຮົາບໍລິການແຂກແນວໃດ, ລູກກໍຮູ້ວ່າແຂກມາເຮັດຈັ່ງໃດ, ເອົາຫຍັງ, ເຮັດຫຍັງ, ແຂກເມືອວ່າຈັ່ງໃດ, ເຂົາກໍເວົ້າເອງເຂົາ. ເຮົາກໍບໍ່ໄດ້ຄຸມໃຫ້ເຂົາເວົ້າ ບໍ່ໄດ້ອັນນີ້ອີກ. ຕ່າງຄົນຕ່າງຈັກໜ້າທີ່ໃຜມັນ ແລ້ວກໍບໍ່ໄດ້ເວົ້າວ່າ ວຽກຂ້ອຍວຽກເຈົ້າ, ໃຜທັນກໍຊ່ອຍກັນ. ທຳອິດເພິ່ນກໍຢາກ ຖອຍຫັ້ນແຫຼະ. ແຕ່ຄິດເບິ່ງ ເຂົາກໍຍັງຢູ່ໄດ້ ເຮົາສ່ຳນີ້ຊິຢູ່ບໍ່ໄດ້ ເຮົາກໍຕ້ອງສູ້ຕໍ່ ເຮັດຕໍ່. ທຳອິດກໍວ່າບໍ່ຢາກເຮັດຫຍັງ ຢາກຢູ່ຊື່ໆ ແລະເຮັດຫຍັງກໍບໍ່ໄດ້ ໄປໃສກໍບໍ່ໄດ້ ມາໃສກໍບໍ່ໄດ້ ກໍສູ້ ສູ້ໄປນຳກັນ ຄອບຄົວກໍສູ້ ຕຳສິ້ນຕຳແພເຮັດ ຄົນໝົດບ້ານບໍ່ມີໃຜຕຳ. ແຕ່ຂໍບອກລູກສາວວ່າ ບໍ່ແມ່ນວ່າຕອນນີ້ບໍ່ໄດ້ຂາຍ ເຮົາຕຳໄວ້ຂາຍປີໜ້າປີຮືກໍໄດ້ ເພາະວ່າເຂົາກໍຕຳ ບໍ່ກໍຢູ່ຊື່ໆ ບໍ່ໄດ້ເຮັດຫຍັງ ເຮົາກໍຕ້ອງຕຳ. ກໍວ່າ ບໍ່ໄດ້ຂາຍເທື່ອນີ້ ໂອກາດໜ້າເຮົາກໍຈະມີຂາຍ ຈະໄດ້ຂາຍນະ ເວົ້າ ກໍເລີຍຕຳ. ຜົນສຳເລັດດັ່ງກ່າວ ສະແດງໃຫ້ເຫັນເຖິງຄວາມດຸໝັ່ນຂະຫຍັນພຽນຂອງປະຊາຊົນພາຍໃນເມືອງ, ບວກກັບຄວາມເອົາໃຈໃສ່ຈາກອົງການປົກຄອງທຸກຂັ້ນ, ໂດຍສະເພາະແມ່ນສະຫະພັນແມ່ຍິງເມືອງ, ແມ່ນໄດ້ລົງໃກ້ຊິດຕິດແທດ, ຊຸກຍູ້ສົ່ງເສີມ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນເມືອງສ້າງເສດຖະກິດຄອບຄົວ, ຈົນກາຍເປັນຄອບຄົວແບບຢ່າງໃນການສ້າງເສດຖະກິດ, ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ ຕາມແນວທາງຂອງພັກລັດວາງອອກ. ເຈົ້າ, ຢູ່ໃນໄລຍະຜ່ານມາ ຂ້າພະເຈົ້າໄດ້ລົງຊຸກຍູ້ ປຸກລະດົມເອື້ອຍນ້ອງແມ່ຍິງ ໄດ້ປະກອບສ່ວນຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າລວມ, ເວົ້າສະເພາະແມ່ນການພັດທະນາເສດຖະກິດສັງຄົມຂອງເມືອງເລົ່າງາມ ແລ້ວກະປະຕິບັດຕາມແຜນ ຫົກແຜນງານ 18 ໂຄງການຂອງສະຫະພັນແມ່ຍິງເມືອງ ແລະ ໄດ້ເອົາໃຈໃສ່ປຸກລະດົມຊຸກຍູ້ສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າ ໃຫ້ໃນໄລຍະນີ້ກໍເປັນໄລຍະທີ່ວ່າມີຄວາມຫຍຸ້ງຍາກທາງດ້ານເສດຖະກິດ. ຖືວ່າລັດຖະບານຂອງເຮົາກໍເລັ່ງໃສ່ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ. ສະນັ້ນ ຂ້າພະເຈົ້າໃນນາມສະຫະພັນແມ່ຍິງເມືອງ ກໍໄດ້ເອົາໃຈໃສ່ກະຕຸກຊຸກຍູ້ ເພື່ອໃຫ້ສະຫະພັນແມ່ຍິງພວກເຮົາໄດ້ມີການຜະລິດເປັນສິນຄ້າໃຫ້ຫຼາຍ ເພື່ອທົດແທນການນຳເຂົ້າເນາະ, ບໍ່ຢາກໃຫ້ຊື້ຈາກຕ່າງແຂວງຕ່າງເມືອງ. ຖືວ່າຢາກໃຫ້ປູກເອງ ລ້ຽງເອງ ໃຫ້ກຸ້ມກິນ. ດີທີ່ສຸດແມ່ນຜະລິດໃຫ້ຫຼາຍ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ? ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່ ຄືວ່າຢາກໄປ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີອ້າຍເດີ. ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈເດີອ້າຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.